ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນ. ມື້ນີ້ມາພົບພໍ້ກັບຊ່ອງບ່າວດືຫາຢູ່ຫາກິນອີກແລ້ວພີ່ນ້ອງ. ມື້ນີ້ບ່າວດືກັບພໍ່ຊິພາໄປເບິ່ງງົວ. ນີ້ບັນຍາກາດ ໂອ້ ເຂົ້າຕັ້ງແຕ່ພຸ້ນມາ. ອັນນີ້ໄຮ່ຂອງເຂົາເຈົ້າຄົນອາຄາເຂົາມາເຮັດນະ. ພໍ່ເພິ່ນກຳລັງໄປ. ໂອ້ ເຂົ້າງາມຢູ່ເດ້ພີ່ນ້ອງ. ບັນຍາກາດເຊົ້າໆ. ຝັ່ງພຸ້ນກໍແມ່ນ. ບ່ອນເປັນກໍມີ ບ່ອນບໍ່ເປັນກໍມີລະພີ່ນ້ອງ. ປູກເຂົ້າ ເຂົາເຈົ້າຢູ່ຫຼັງພູນັ້ນ ມາໄກເຕີບເລີຍພີ່ນ້ອງ. ມີປະມານສາມສີ່ບ້ານນີ້ແຫຼະ ຫຼັງພູນັ້ນ ແຕ່ວ່າບ່າວດືຍັງບໍ່ໄດ້ໄປຮອດເທື່ອ. ພໍ່ເພິ່ນໄປຮອດລະ ເຂົາເຈົ້າໄປຊົກງົວຊົກຄວາຍ. ນີ້ຝັ່ງພຸ້ນກະຂຸດທາງເອີຍ ອີ່ຫຍັງເອີຍ. ຝັ່ງພຸ້ນປູກເຂົ້າໄຮ່ລຽບຮ້ອຍແລ້ວກະ ເຂົາເຈົ້າເລີ່ມປູກຢາງພາລາ. ຝັ່ງນັ້ນປູກແລ້ວພີ່ນ້ອງ. ໂອ້ ແຕ່ກີ້ແຕ່ກ່ອນບ່າວດືຍັງບໍ່ໄດ້ມາຮອດນີ້ເລີຍພີ່ນ້ອງ. ແຕ່ວ່າດຽວນີ້ມາຫຼັງ 2 ປີ 3 ປີມານີ້ ໂອ້ ປ່າບໍ່ມີລະ ເປັນແຕ່ໄຮ່ ເປັນແຕ່ອັນນັ້ນໝົດລະ. ເຂົາເຈົ້າມາຖາງໄຮ່ເຮັດສວນເຮັດໄຮ່ເຂົາ. ຝັ່ງນັ້ນກໍຖາງຫຼາຍເດ້ພີ່ນ້ອງ. ນີ້ຝັ່ງພຸ້ນ ຝັ່ງພຸ້ນເຂົາເຈົ້າກໍຖາງ ຖາງຫົດຢູ່ລຸ່ມພຸ້ນລະ ພຸ້ນນະ. ໂອ້ຍ ເຂົ້າໄປຝັ່ງພຸ້ນແຮງ. ແຕ່ກ່ອນບ່ອນຢູ່ພຸ້ນເດ້ ບ່ອນທີ່ວ່າເຂົາເຈົ້າມາຢູ່ ແລ້ວກະມາລ້ຽງງົວລ້ຽງຄວາຍນີ້ ເບິ່ງມາ ອັນນີ້ເປັນແຕ່ພູເປັນແຕ່ຜາໝົດແລ້ວພີ່ນ້ອງ. ມາດຽວນີ້ບໍ່ມີລະ ເຂົາເຈົ້າເລີ່ມເຮັດໄຮ່ເຮັດສວນລະ. ອັນນີ້ສະເພາະປີກາຍມາຖາງ ກະກວ້າງເຕີບຢູ່ເດ້ພີ່ນ້ອງເອີຍ. ມື້ນີ້ບ່າວດືຊິລອງໄປຢູ່ລຸ່ມນີ້ແຫຼະ ພີ້ ຢູ່ລຸ່ມພຸ້ນ ແລ້ວກະເຂົ້າໄປ ບາງເທື່ອເຫັນງົວຢູ່ພຸ້ນ ແລ້ວກະຊິຂຶ້ນມາທາງເກົ່າ ຄັນບໍ່ເຫັນເຂົ້າໄປທາງຝັ່ງພຸ້ນ. ດຽວຊິຖ່າຍບັນຍາກາດທາງຝັ່ງພຸ້ນໃຫ້ເບິ່ງເດີພີ່ນ້ອງ. ກັນ ສິ່ງທຸກຢ່າງມີການປ່ຽນແປງແລ້ວພີ່ນ້ອງ. ສັດພູສັດປ່າກໍໝົດໄປ ເປັນພູເປັນຜາເປັນປ່າກໍເລີ່ມນັບມື້ນັບອັນນັ້ນນະ ເພາະວ່າຄົນເຮົານີ້ມັນກະຫຼາຍເຕີບແລ້ວເດ້ ບໍ່ເຮັດກະບໍ່ໄດ້ກິນ ຄັນເຮັດກະບໍ່ມີພູບໍ່ມີຜາບໍ່ມີປ່າ. ຝັກພຸ້ນແມ່ນປີກາຍພຸ້ນລະ ເຂົາເຈົ້າເຮັດນະ ຝັກພຸ້ນນະພີ່ນ້ອງ ຝັກພຸ້ນເຂົາເຈົ້າເຮັດປີກາຍ ແຕ່ວ່າສ່ວນທາງນີ້ປີກາຍກໍເຮັດຫຼາຍເດ້. ໂອ້ ດຽວນີ້ເສັ້ນທາງກໍຂຸດໂຫດອີກລະ ສະດວກສະບາຍ. ໂອ້ ຝັກພຸ້ນແມ່ນເຂົາເຈົ້າເລີ່ມປູກຢາງພາລາລະ ເຮັດໄຮ່ເຮັດສວນແລ້ວກໍເລີ່ມປູກຢາງພາລານະ. ປີນີ້ເຂົາເຈົ້າເຮັດປີກາຍນະພີ່ນ້ອງ. ເຂົ້າໄປຕາມນີ້ ເສັ້ນທາງມັນອອກມາທາງພຸ້ນ ທາງພຸ້ນກໍເຮັດຫຼາຍຢູ່ເດ້ ເຂົາເຈົ້າເຮັດໄຮ່ນະ ແຕ່ວ່າປີນີ້ເຂົາເຈົ້າບໍ່ເຮັດລະ. ໂອ້ ປີກາຍປີກ່ອນເຂົາເຈົ້າເຮັດທາງພຸ້ນ ທາງຟາກພຸ້ນບໍ່ແມ່ນງ່າຍ ປີນີ້ເລີຍຍ້າຍມາທາງນີ້. ໂອ້ ເຂົ້າກຳລັງໃຫຍ່ຢູ່ພີ່ນ້ອງ. ສວນໝາກງາ ສວນໝາກງາເຂົາເຈົ້າ ມາຮອດສວນໝາກງາເຂົາເຈົ້າລະ ກຳລັງເປັນດອກຢູ່ພີ່ນ້ອງ. ເຂົາເຈົ້າມາໃສ່ເຂົ້າກ່ອນປີໜຶ່ງ ແລ້ວກະຈຶ່ງມາໃສ່ໝາກງາ. ງົວ ມາຊອກງົວ ພໍ່ເພິ່ນເຫັນລະ ແຕ່ວ່າເບົາດື້ບໍ່ໄດ້ເຫັນ ເພາະວ່າເບົາດື້ໄປອີກຟາກໜຶ່ງ ພໍ່ເພິ່ນມາເຫັນຟາກນີ້ ມາເຫັນຟາກນີ້ ແລ້ວກໍໄລ່ເຂົ້າມານີ້ ລາວວ່າເຫັນລະ. ໂອ້ ເດີນທາງກັບບາດນີ້ນະ ຄວາມສຸກ ສວນໝາກງາເພິ່ນນີ້. ກຳລັງເປັນດອກ ມີເດັກນ້ອຍສີ່ຄົນຍ່າງເຂົ້າມາພີ່ນ້ອງ. ໂອ້ ເຂົາເຈົ້າມາເສຍໄຮ່. ດອກສີຂາວໆນີ້ແມ່ນໝົດ ແມ່ນດອກໝາກງາໝົດລະພີ່ນ້ອງ. ໂອ້ ລະດັບຄວາມສູງ. ນີ້ຕູບເຂົາເຈົ້າ. ສວນເຂົ້າເພິ່ນ ກຳລັງຂຽວ ກຳລັງງາມນະ. ໂອ້ ຄິດຮອດແຕ່ກ່ອນເດ້ເນາະພີ່ນ້ອງ. ແຕ່ກ່ອນເບົາດື້ກະເຮັດໄດ້ ແຕ່ວ່າດຽວນີ້ບໍ່ເຮັດລະ. ສວນສາລີ. ໂອ້ ນ້ຳ ຕົ້ນໄມ້ໃຫຍ່ກໍຍັງມີຢູ່. ເຂົາເຈົ້າໄປເຮັດສວນຢູ່ຟາກພຸ້ນ ຟາກພຸ້ນມາຕັກນ້ຳເອົາຢູ່ນີ້ ຟາກນີ້ກໍຄືກັນ ມາຕັກເອົາຢູ່ນີ້ນີ້. ໂອ້ຍ ຂຶ້ນຍາກ ນີ້ ໂອ້ ສວນເຂົ້າເຂົາເຈົ້າລະ ກໍໂອເຄຢູ່ເດ້ ເຂົ້າກຳລັງງາມ ກຳລັງໃຫຍ່. ໂອ້ ງົວລະຢູ່ຟາກພຸ້ນ. ອັນນີ້ສວນໝາກງາເຂົາ ມາຮອດສວນໄຮ່. ຕຸບ ດຽວເຂົ້າໄປເບິ່ງຢູ່ໃນມັນ. ເຂົາອັນທີ່ໃສ່ອັນນັ້ນນີ້ ໃສ່ໝາກງາ ທີ່ໃສ່ມັນດີໃສ່ມັນ. ເບິ່ງພາຍໃນ ພາຍໃນເຮືອນເຂົາ. ອຸ້ຍ ເອົາກ່ອນ ເບິ່ງໃຫ້ເດີ. ຕົງນີ້ ບໍ່ໄດ້ເອົາໄປ. ເຂົາບໍ່ເຂົ້າໄຮ່ນີ້ໄປບໍ່ໄດ້. ບໍ່ມີບ່ອນໄປ. ເດັກນ້ອຍເຂົາເສຍຫຍ້າພີ່ນ້ອງ. ອັນນີ້ໜ້າຈະແມ່ນແມ່ເຖົ້າ ຫຼືວ່າແມ່ເຂົາ. ໂອ້ ເຮັດວຽກຕັ້ງແຕ່ນ້ອຍນະ. ເຈົ້າບໍ່ຮູ້ຈັກຄຳວ່າອິນເຕີເນັດ. ເດັກນ້ອຍຢູ່ໃນເມືອງດຽວນີ້ ໃຜໆກໍຈັບໂທລະສັບໝົດແລ້ວ. ເອົ້າ ເບິ່ງເອົາແດ່ພີ່ນ້ອງ. ກຳລັງເສຍຫຍ້ານຳແມ່ຢູ່ນະ. ໂອ້ ມາຮອດເຄິ່ງທາງແລ້ວພີ່ນ້ອງ. ເມື່ອຍເດ້ ມື້ເຊົ້າລົງໄປພຸ້ນ ມື້ນີ້ ເມື່ອກີ້ເຫັນງົວແລ້ວກໍຂຶ້ນມາ ຂຶ້ນມາທາງນີ້. ໂອ້ ສະອອນ ສະອອນເຂົ້ານີ້ນະ. ເດັກນ້ອຍເຂົາເສຍຫຍ້າ ຟາກພີ້ກໍແມ່ນ ຫິ້ວເຂົ້າລະນະ. ມື້ເຊົ້າລະໄປທາງພຸ້ນ. ໂອ້ ບໍ່ແມ່ນງ່າຍໆຂຶ້ນມາ. ຟາກພຸ້ນກໍຍັງເສຍຫຍ້າຢູ່. ໂຄດເມື່ອຍເລີຍພີ່ນ້ອງ. ຫິ້ວເຂົ້າລະ. ເສັ້ນທາງບ່ອນພໍ່ເພິ່ນຢືນພຸ້ນ ເສັ້ນທາງເຂົາຂຸດໄປ ໄປທາງຟາກພຸ້ນ. ໂອ້ ນີ້ເຂົ້າ. ມາຮອດບ່ອນຢູ່ບ່ອນເຊົາແລ້ວພີ່ນ້ອງ. ໂອ້ ຄົນເມື່ອຍ ແຕ່ວ່າມື້ເຊົ້າກໍມັນຢູ່ເດ້ ມື້ເຊົ້າໄດ້ທັບຫຼາຍໂຕເຕີບຢູ່ພີ່ນ້ອງ. ໄດ້ໂຕກັນແລ່ນໂຕໜຶ່ງ ແລ້ວກະນົກຄວກ ແລ້ວກະໂຕໂຈນ. ນົກຄວກປະມານສາມໂຕ ໂຕໂຈນໂຕໜຶ່ງ ແລ້ວກະໂຕກັນແລ່ນໂຕໜຶ່ງ ກະໂອເຄຢູ່ ກະມັນຢູ່ແຫຼະພີ່ນ້ອງ. ບັນຍາກາດ ມື້ນີ້ໄປບ່ອນໄຮ່ນີ້ເດ້ ລົງພູນີ້ໄປແລ້ວພີ່ນ້ອງ. ເບິ່ງຊົງຝົນກໍຄືຊິຕົກແລ້ວ. ຟາກພຸ້ນ ຟາກພຸ້ນຟ້າກຳລັງຮ້ອງ. ຝົນໜ້າຊິຕົກແຫຼະມື້ແລງນີ້ພີ່ນ້ອງເອີຍນະ. ເປັນຈັ່ງໃດກໍຈົບຄລິບໄວ້ພຽງເທົ່ານີ້. ຂອບອົກຂອບໃຈທີ່ວ່າມາຕິດຕາມຮັບຊົມນະພີ່ນ້ອງ. ກໍຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປນະ. ສຳລັບຄລິບນີ້ຂໍຂອບໃຈ.